ພື່ອສົ່ງເສີມການປູກຕົ້ນໄມ້ ແລະ ຟື້ນຟູປ່າ ຕາມທິດທາງນະໂຍບາຍຂອງພັກ ແລະ ລັດ ທີ່ມີຄາດໝາຍຈະເພີ່ມເນື້ອທີ່ປົກຫຸ້ມຂອງປ່າໃຫ້70%, ທັງເປັນການເປີດຂະບວນການປູກຕົ້ນໄມ້, ໂຄສະນາເຜີຍແຜ່ວັນປູກຕົ້ນໄມ້ແຫ່ງຊາດ, ເພີ່ມຄວາມປົກຫຸ້ມປ່າໄມ້, ມີພື້ນທີ່ສີຂຽວ ແລະ ເປັນບ່ອນພັກຜ່ອນ, ທັງເປັນແຫຼ່ງສະໜອງແກ່ນພັນໄມ້ທີ່ມີຄຸນນະພາບໃຫ້ແກ່ການປູກປ່າໃນອະນາຄົດ. ໃນຕອນເຊົ້າວັນທີ 29 ພຶດສະພາ 2025 ກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ຈັດກິດຈະກຳປູກຕົ້ນໄມ້ ແລະ ມອບຂອງຂວັນໃຫ້ເດັກນ້ອຍ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ຢູ່ທີ່ສູນກະສິກຳສະອາດເວີນຄຳ ໂດຍການເຂົ້າຮ່ວມຂອງທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ, ທ່ານ ເສີນ ຊິນ ລູ ປະທານສະພາການຄ້າແຂວງກວາງຊີປະຈຳລາວ. ພ້ອມນີ້ມີບັນດາຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ, ຫົວໜ້າສູນວິຊາການພາຍໃນສູນ ພ້ອມດ້ວຍນ້ອງນ້ອຍເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງແມ່ນເພື່ອປູກຈິດສຳນຶກໃຫ້ແກ່ອະນຸຊົນ ແລະ ເຍົາວະຊົນຂອງຊາດ, ກໍຄືລູກຫຼານຜູ້ເກີດໃໝ່ໃຫຍ່ລຸນ ໃຫ້ມີສະຕິຮັກ ແລະ ຫວງແຫນປ່າໄມ້ ແລະ ຊັບພະຍາກອນປ່າໄມ້, ປຸກລະດົມທົ່ວປວງຊົນເຂົ້າຮ່ວມໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາປ່າໄມ້ ໃຫ້ກາຍເປັນທ່າແຮງທາງດ້ານເສດຖະກິດ. ສຳລັບເນື້ອທີ່ປູກຕົ້ນໄມ້ໃນຄັ້ງນີ້ ມີເບ້ຍໄມ້ປູກ 100 ກວ່າເບ້ຍ, ປະກອບມີເບ້ຍໝາກມີ້, ລຳໄຍ, ລິ້ນຈີ່, ອາໂວກາໂດ ແລະ ເບ້ຍໄມ້ໃຫ້ໝາກອີກຈຳນວນໜຶ່ງ. ໃນພິທີ, ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ໃນນາມປະທານພິທີ ໄດ້ຮ່ວມກັນປູກຕົ້ນໄມ້ ພ້ອມດ້ວຍບັນດາແຂກທີ່ເຂົ້າຮ່ວມພາຍໃນງານຢ່າງເປັນຂະບວນ. ໂອກາດດຽວກັນນີ້ ຍັງໄດ້ມີການສະເຫຼີມສະຫຼອງວັນເດັກນ້ອຍສາກົນ ໂດຍການແຈກເຂົ້າໜົມ ແລະ ຂອງຂວັນໃຫ້ແກ່ຫຼານນ້ອຍທີ່ມາຮ່ວມໃນງານຕື່ມອີກ.